ລາວມາເລື່ອຍໃໝ່. ຄວາມໝາຍນີ້ຢາກກິນແຈ່ວອີກ. ຢາກກິນແຈ່ວອີກ. ໂອ້ ນີ້ໆ ກົບຮອດໃສ ຍັງບໍ່ທັນໄດ້ຕອກບໍ່ນີ້? ກິນແຈ່ວ ເຂົາເອົາຂອງກິນມາໃຫ້ ກິນແຈ່ວ ມື້ໜ້າບໍ່ມາໃຫ້ເດ້ບັດນີ້. ເຈົ້າມີຫຍັງກັນ? ຢາກກິນແຈ່ວ ເອົາແຕ່ຜັກມາໃຫ້ ກິນຜັກ. ແຈ່ວ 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 ມາຍາມແລງພີ່ນ້ອງນີ້ ມາຖ່າຍຍາມແລງ ມາແຕ່ບ້ານທົ່ງຫວາຍ ແລ້ວກໍມານີ້ ຊ່າງຍັງບໍ່ທັນເມືອຢູ່ນີ້. ຊ່າງກຳລັງມາແຕ່ເອົາໄມ້. ມາແຕ່ເອົາໄມ້ບໍ່? ເອົາໄມ້ໃໝ່ ມັນບໍ່ເຖິງ 6 ແມັດໂຕນີ້ ເອົາໄມ້ອີກ. ມັນບໍ່ເຖິງບໍ່? ໄປເລື່ອຍເອງເນາະບັດນີ້ເນາະ. ເລື່ອຍເອງບັດນີ້ມັນງ່າຍ. ບໍ່ເລື່ອຍມັນກໍຍາກ. ຄົດໆງໍໆຢູ່. ເອົາຕົວດີໆເລີຍເນາະ. ມັກຕົວເອງເລື່ອຍເອງນີ້ມັນບໍ່ມີຄົດ. ເສື້ອຊ່າງເນາະພີ່ນ້ອງເອີຍ. ດີເນາະມື້ນີ້ເນາະ ຝົນບໍ່ຕົກເນາະ. ແມ່ນ. ຝົນບໍ່ຕົກມື້ນີ້ ບໍ່ເຫັນດອກທາງນັ້ນ ມືດ. ບັດນີ້ເມືອພຸ້ນແລ້ວເນາະ ຫາກໍມາຮອດເລີຍບໍ່ນີ້? ແມ່ນ. ວ້າວ ນອນຢູ່ນີ້ແຫຼະ ຖຽງຢູ່. ໂອ້ ຢູ່ຜາເບື້ອງນະຫັ້ນບໍ່? ຖຽງຂ້ອຍລະ ຄັນຢາກເມືອກໍນອນ. ໂອ້ ໃຄແນ່ດອກ ຖຽງເຈົ້າໃກ້ ເຫັນວ່າຖຽງຊ່າງໃກ້ໆນີ້ພີ່ນ້ອງເອີຍ. ແມ່ນ. ມາເບິ່ງວຽກແດ່ເນາະ ເບິ່ງງານແດ່ເນາະ ຢ້ານ ມື້ອື່ນນີ້ ດຽວຖາມນ້ອງເດີມກ່ອນນີ້. ແນວໃດ ໄປໄດ້ຢູ່ຮ່ວມເລີຍ. ບໍ່ ນຳໂທແຕ່ເກິກນຳແຕ່ເລີ ບໍ່ໄດ້ຕັກ. ອັນ ແນວໃດນ້ອງເດີມ ມື້ອື່ນຫັ້ນ ເຮືອນອັນນີ້ ຊິອັນນີ້ເລີຍບໍ່? ຄັນເອົານີ້ ເອົານີ້ ເວົ້າກັນນັ້ນເອົາໄດ້ ໝູ່ຂ້ອຍເປັນຜູ້ເຮັດ ໂຕນີ້ກໍເຮັດ. ໝູ່ກໍນັ້ນເນາະ ຍໍມື້ອື່ນ ມື້ຮືເຮົາກໍຊິຕັ້ງຕີນເສົານີ້ ເປັນອັນນັ້ນຊະ. ແນວໃດ ເຈັບ ແນວໃດ? ບໍ່ເຫັນດອກ ແນວໃດ? ບໍ່ ຄວາມໝາຍຄືເຂົາຊິຍໍເຮືອນແຕ່ເຊົ້າຫັ້ນນະ. ກໍແຕ່ເຊົ້າເລີຍ. ຊິໂທຫາທີມງານກ່ອນ ບາງທີທີມງານເຮົາຢາກຖ່າຍຄລິບ ລົງມາແຕ່ເຊົ້າແນວນັ້ນນະ ຢ້ານເຂົາຊິໄປເຮັດວຽກເຮັດງານ ຢ້ານບໍ່ທັນແນວນັ້ນ. ຄົນຢູ່ໃນບ້ານນີ້ວ່າຊິໄປເຮັດວຽກຫຍັງ? ເອີຍ ຊ່າງລົງ ຖ່າຍຄລິບຢູ່ ຖ່າຍຄລິບຢູ່. ລືມ. ໂອ້ ນອນແຕ່ເຊົ້ານັ້ນເນາະ ຝາກເບື້ອງນັ້ນ. ນີ້ເດີ ອັນນັ້ນນະ ລູກຫຼານເລື່ອຍມາໃຫ້ຄົບແລ້ວ ໂຕມັນບໍ່ຮອດ ໂຕ ໂຕມັນບໍ່ເຖິງເນາະ. ໂດຍ ຫັ້ນ ໂດຍ ເດີ ເຄີຍ ລູກເຂີຍ ໄດ້ ປົກກະຕິນີ້ບໍ່ປາ ຍໍໂຕນີ້ ນີ້ ຈັກໂມງ ຈັກໂມງ? ປະມານຈັກໂມງ? ແລ້ວວ່າ 7 ໂມງ 6 ໂມງ ເພາະວ່າປະຊາຊົນເຂົາຢາກໄປນອກນະ ໄປເຮັດວຽກເຮັດງານຫັ້ນນະ ກໍເລີຍຢາກ ແມ່ນາເຢືອກຕົວນີ້ປະ ແມ່ນ ລູກຄຸກເນາະ. ຊິເຮັດຈັ່ງໃດບັດນີ້? ມື້ອື່ນ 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 ນີ້ໄມ້ເຊັ່ນບໍ່ຄົບ ບໍ່ຖືກຕາມກຳນົດ ໄອ້ເລື່ອຍມາແລ້ວເດີ. ສຽງຂຶ້ນ. ຄັນເຈົ້າໄປທັນກໍໃຫ້ເຈົ້າໄປຊ່ອຍເພິ່ນ ແຕ່ວ່າຂ້ອຍຢ້ານຈັ່ງໃດກໍຢ້ານບໍ່ທັນນະ ເພາະວ່າບໍ່ສະບາຍຢູ່ ເມື່ອຍຢູ່ເດ. ໂດຍ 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 ໂອເຄ ໂອເຄ ອ້າຍ ໂດຍ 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 ຂອບໃຈຫຼາຍໆ ແຕ່ມື້ອື່ນຍໍເລີຍ ບາງທີເຮົາກໍຄັນມາທັນ. ມາທັນ ຍໍ ເຮົາຍໍໂຕນີ້ແຕ່ວ່າແມ່ນບໍ່? ແມ່ນ. ນັ້ນນີ້ ແຕ່ວ່າຍໍຕັ້ງຂຶ້ນນັ້ນມື້ວັນສຸກເນາະ. ໂຕນີ້ມື້ວັນສຸກ ໂຕນີ້ ໂຕນີ້ມີແຕ່ຍ້າຍກ່ອນ ຍ້າຍແບບຍໍຍ້າຍແລ້ວໄງ ຍໍຍ້າຍມື້ອື່ນພີ່ນ້ອງ. ລູກສາວ ຄັນບໍ່ຍ້າຍຕົວນີ້ກ່ອນ ຍາກ ເຂົາຊິຕັ້ງອັນນ່າລູກ ຂະໜາດນະ ຕີນຊອກ ຕີນເສົາຫັ້ນແຫຼະ ຍາກ ແປງໃຫ້ມັນຄັກໆກ່ອນ ເພື່ອຊິເຮັດວັນສຸກຕົວນີ້ ຊິຍົກຕົວນີ້ອັນນັ້ນນະ. ແມ່ນແຫຼະ. ຢ້ານບໍ່ທັນ. ມີແຕ່ເຮົາຍົກຕົວນີ້ກ່ອນ ມື້ອື່ນເຮົາຍົກ. ເອົາແນວນັ້ນ. ຂອບໃຈ ຂອບໃຈ. ມື້ອື່ນກຽມຍົກ ກຽມຍົກຕົວນີ້ແຫຼະ. ເປັນລູກສາວ ລູກສາວກໍບໍ່ມີ ມີແຕ່ນ້ອງສາວ. ບ່າວເຈັບໄດ້ລູກເຂີຍແລ້ວ ໄດ້ມາເຖົ້າແລ້ວ. ຢາກໃຫ້ເອົານ້ອງເດີມບໍ່? ບໍ່ມີຄ່າດອງ ຄັນມີນີ້ບໍ່ໄຫວ. ມີແລ້ວ ມີແລ້ວ ຄັນບໍ່ມີ ໃຜຈະໃຫ້ເອົາ? ບໍ່ແພງ ບໍ່ແພງ ບໍ່ຕ້ອງເອົາແພງ. ບໍ່ໃຫ້ເອົາ. ບໍ່ໃຫ້ເອົາບໍ່? ມີ ບໍ່ໃຫ້ເອົາ. ຊິເອົາຊື່ໆບໍ່ໄດ້. ຈະເອົາຊື່ບໍ່ໄດ້. ເຮັດວຽກເຮັດງານນີ້ແຫຼະ. ຕາຍເລີຍ ບໍ່ຕ້ອງສູ້. ບໍ່ເຫັນ ປານນັ້ນນະ. ແຕ່ໝໍນີ້ວ່າບໍ່ເຫັນ. ຮັກກັນ ຮັກຂ້ອຍ ຮັກເຈົ້າກະ ປົກກະຕິນີ້ຊ່າງນີ້ບໍ່ໄດ້ເວົ້າອີ່ຫຍັງເລີຍ ປົກກະຕິ ແຕ່ວ່າມື້ນີ້ນີ້ເວົ້າ ໃຈອ້າຍນີ້ ບໍ່ແມ່ນອັນນັ້ນ ອັນນີ້ນ້ຳສີຂາວເຂົ້າບໍ່ຈັກ. ບໍ່ໄດ້ນ້ຳສີຂາວດອກ ແຕ່ວ່າຊື່ໆ. ນ້ອງເດີມໄດ້ກິນເຂົ້າແລ້ວບໍ່? ຮັກກັນ ໄດ້ຫຍັງກິນເຂົ້າ? ກັບແຈ່ວອັນນັ້ນ ແຈ່ວ ແຈ່ວບອງ. ໂອ້ ແຈ່ວບອງ. ກິນແຈ່ວຕະຫຼອດນະນ້ອງເດີມນີ້. ບໍ່ມັກບໍ່ປາປ໋ອງ? FC ນີ້ເຂົາເສຍໃຈເດ້. ເບິດແລ້ວປາປ໋ອງນະ? ຍັງ ຍັງບໍ່? ນີ້ຟັງ ເຂົ້າໄປຫາ ນີ້ ອັນນັ້ນ FC ນີ້ເຂົາເສຍໃຈເດ້ ເພາະວ່າເຂົາອີ່ຕົນນ້ອງເດີມ ເຂົາຢາກໃຫ້ກິນແຊບ ກິນອາຫານດີໆ ແຕ່ວ່ານ້ອງເດີມໄດ້ຖາມຍາມໃດຈະກິນແຈ່ວ ຍາມໃດກິນແຈ່ວ ສ່ຳວ່າທີມງານບໍ່ໄດ້ໃຫ້ອີ່ຫຍັງນະ. ໃຫ້ ບາງທີລາວ ວ່າເຂົາໃຫ້ອີ່ຫຍັງກໍບໍ່ມີຄຸນຄ່າ. ປາປ໋ອງມີກິນຄືກັນ ແຕ່ວ່າ ຢາກກິນແຈ່ວແດ່ ເພາະວ່າແຊບແຈ່ວຕໍ່. ເອົາຫຼາຍຢ່າງເລີຍເນາະ ເອົາຫຼາຍເມນູເລີຍເຂົ້າກັນ. ເຮົາຖາມໃຜຖາມກໍມື້ນີ້ເບິດມື້ ມື້ນີ້ກໍແຈ່ວ ແຈ່ວ. ຢ້ານນ້ອງລາວຕອບແບບວ່າ ອີ່ສັງເມນູສິ້ນຄິດເຂົາເອີ້ນນະ ກິນເຂົ້າກັບຫຍັງ? ແຈ່ວ ມື້ໃດກໍແຈ່ວ. ທີ່ແທ້ຈິງກະມີຫຼາຍຢ່າງຢູ່ພີ່ນ້ອງ ມີປາປ໋ອງ ມາມ່າຢູ່. ກໍເວົ້າແນວນັ້ນຕິ. ຮະ ແນວໃດ? ກິນ ໂອ້ ມື້ອື່ນກໍເຮົາກິນ ນີ້ ແນວຄັກໆແຊບໆ. ແນວໃດແຊບໆບັດນີ້? ເຮົາບໍ່ມີ ເຮົາກໍ ໄກ່ເຮົາກໍມີຕິ. ໄກ່ບໍ່? ບໍ່ມີໃຜຂ້າຕິໄກ່? ຂ້າ ຂອງມື້ເຮົາຊິຍົກເຮືອນນະ ຂ້າຄືກັນ. ແນ່ນອນ. ໜ້າທີ່ແລ້ວ ເຮົາ ຮີດຫັ້ນ ມີຫຍັງແດ່ບໍ່? ນ້ອງເດີມເຂົາຊິຍ້າຍເຮືອນ ເຈົ້າຮູ້ບໍ່? ບໍ່ໄດ້ໄປຮີດອີ່ຫຍັງບໍ່? ມີແຕ່ຂອບຊື່ໆບໍ່? ມີແຕ່ຂອບຊື່ໆ ແລ້ວກະຍໍເນາະ. ໄມ້ປີ ເສົາຕົວນີ້ ມີໝູມີໄກ່. ແມ່ນ ບໍ່ ໂຕເສົາໃໝ່ນີ້ ເຮືອນໃໝ່ຫຼັງໃໝ່ນີ້ກະມີແຫຼະ ມີໄກ່ ມີເຫຼົ້າ ມີຫຍັງແຫຼະ ມີທູບມີທຽນແຫຼະ ແຕ່ວ່າເຮືອນເກົ່ານີ້ນະ ເຮືອນເກົ່ານີ້ ຢາກຮູ້ເຮືອນເກົ່າ. ເອົານີ້ ເອົານີ້ ບໍ່ໃຫ້ເອົາໜີ ຍ້າຍເອົາ. ຫັ້ນແຫຼະ ເອົານີ້ ຍ້າຍໄປ ຍ້າຍໄປເອົາ. ນ້ອງເດັ່ນຢູ່ເຮືອນບໍ່? ກະເຕັບດຽບ ໄປຫຼິ້ນ. ໂອ້ ດິນເຮືອນໝູ່ແຫຼະ. ບໍ່ ນາງດື່ມ ກະຕິບເຂົ້າອ້າຍເດ້ ຢູ່ໃສ? ຢູ່ເທິງເຮືອນ. ໂອ້ ອ້າຍນີ້ກໍຫາ ຫາຕິບເຂົ້າແຫຼະ ຈັກໜ້ອຍເມຍຫາຍໄດ໋. ບໍ່ເຫັນຕິບເຂົ້ານີ້. ນີ້ແຫຼະເຂົາເທດອີກ ເຂົາໝໍລຳໃຫ້ແມ່ນແຫຼະ. ແຕ່ນ້ອງເດີມກິນເຂົ້າແລ້ວເນາະ ກິນເຂົ້າກັບແຈ່ວ ກິນເຂົ້າກັບປາປ໋ອງເນາະ ນ້ອງເດີມ. ເອົາໄປກ່ອນ ມື້ອື່ນກໍຄົງໄດ້ຍ້າຍເຮືອນນ້ອງເດີມແລ້ວພີ່ນ້ອງເອີຍ ໄດ້ຍ້າຍ ໄດ້ຍົກ ໄດ້ຍ້າຍແລ້ວເນາະ. ນີ້ ຈາກນີ້ໄປພຸ້ນແຫຼະ ພຸ້ນ ເບື້ອງນີ້ແຫຼະຊິໄດ້ຍ້າຍນີ້. ແຕ່ວ່າໄມ້ອັນນີ້ກໍຫັກ ຫັກກໍບໍ່ເປັນຫຍັງ ເອົາໄມ້ອື່ນມາຕອກເອົາ ພີ້ ມາຍ້າຍໄປເບື້ອງນັ້ນ. ຖ້າເບິ່ງມື້ອື່ນນີ້ ຖ້າວ່າເຊົ້າແດ່ ຖ້າວ່າບ່າວໂກ້ບໍ່ໄດ້ເມືອບ້ານ ຖ້ານອນຖ້າແຕ່ງກະແມ່ນໄດ້ມານຳກັນເນາະ ມາກັບທີມງານ. ນີ້ເດີ ຮະ ຂ້ອຍເປັນອ້າຍ. ອ້າຍຮັກ ຂ້ອຍຊ່ອຍເລີຍ ຫຍັງກໍຊ່ອຍເລີຍ. ຊ່ອຍເຫຼືອເອົາ. ເອີ ບັດມື້ໄປຍໍ ຂ້ອຍໄປໃຫ້ໄກ່ ເອີ ຂ້ອຍເປັນອ້າຍຊື່ ເອີ ສຽງລົງດູ ຮັກນ້ອງຂ້ອຍໃດ ໃຊ່ນ້ອງຜູ້ຊາຍບໍ່ເຫັນ ລູກຜູ້ ລູກເຂີຍເຈົ້າຜູ້ ລູກເຂີຍເຈົ້າຢູ່ພຸ້ນ ໃຊ່ລູກເຂີຍ ພຸ້ນຢູ່ ນັ່ງຢູ່ລົດພຸ້ນ ໄປຫາ ອໍ ນາໂຕ ນ້ອງເດັ່ນບໍ່? ເອີ ບໍ່ຮູ້ເດ້ ນ້ອງເດັ່ນຈັກໄປໃສ ຂ້ອຍອັນນັ້ນ ຂ້ອຍຊ່ວຍໂລດນະ ເອີ ຊ່ວຍເຫຼືອເນາະ ເອີ ກົບໄມ້ ພີ້ ຕີນເສົາກໍເອົາມາແລ້ວເດີພີ່ນ້ອງເດີ ຕີນເສົາເຫັນບໍ່? ນີ້ ເອົາມາຮຽບຮ້ອຍແລ້ວ ທັງໝົດກໍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ພໍດີເກົ້າເສົາ ເກົ້າຕີນ ກົບ ໄມ້ປີກກະກົບແດ່ແລ້ວ ໄມ້ຮາວກະກົບແດ່ແລ້ວນີ້ ກົບຮຽບຮ້ອຍ. ມື້ນີ້ບ່າວໂກມາຖ່າຍຄ່ຳ ອັບເດດຍາມຄ່ຳໆເນາະ ພໍ່ແມ່ພີ່ນ້ອງເນາະ ເພາະວ່າບ່າວໂກມາແຕ່ທົ່ງຫວາຍ ມາແຕ່ບ້ານນ້ອງສາລີ ມາອັບເດດບ້ານນ້ອງສາລີອີກຄັ້ງ ແຕ່ວ່າບ້ານນ້ອງເດີມນີ້ຄືບໜ້າແລ້ວ ມີເປີເຊັນແລ້ວ ໄດ້ແລ້ວ 30 ເປີເຊັນ. ບູດໂຕ ນີ້ ໄປທ່າແຕງ 10 ຫຼັກ ໄປເຊກອງ 36 ຫຼັກ ພີ່ນ້ອງ. ນີ້ ໄປເຊກອງລ້ຽວຂວາມື ໄປທ່າແຕງລ້ຽວຊ້າຍມື ເຮົາກະເດີນໄປທ່າແຕງພີ່ນ້ອງ. ໂອ້ ເພື່ອຊິຮອດທ່າແຕງເນາະ ກະດຶກດື່ນນະພີ່ນ້ອງເອີຍ. ອໍ ຕອນນີ້ກະ 2 ທຸ່ມແລ້ວ 2 ທຸ່ມແລ້ວພີ່ນ້ອງ. ແຕ່ວ່າຍາວໆເລີຍເນາະ ມື້ນີ້ລົດບ່າວລີເມືອກ່ອນເດີພີ່ນ້ອງເດີ ລົດບ່າວລີເມືອກ່ອນ ແຕ່ວ່າບ່າວເຈັບບ່າວຕູນເພິ່ນຍັງບໍ່ຮູ້ວ່າເພິ່ນຍັງເຮັດຫຍັງຢູ່ຫັ້ນ ບ່າວໂກຊວນເມືອກະບໍ່ເມືອເນາະ. ໂອ້ ເຂົາເຈົ້າເຮັດຫຍັງ ບໍ່ເຫັນເມືອນຳກັນ. ບ່າວໂກກະແຮ່ງບ້ານໄກ ອອກເດີນທາງກ່ອນເລີຍ. ບ່າວລີເມືອກ່ອນແລ້ວ ບາດນີ້ຮອດທີ່ພັກທີ່ຫຍັງແລ້ວບາດນີ້ ເພາະວ່າແຍກທາງກັນຕັ້ງແຕ່ບ້ານທົ່ງຫວາຍພຸ້ນແຫຼະ ບ້ານນ້ອງສາລີພຸ້ນແຫຼະ ກະແຍກທາງ. ບາດນີ້ບ່າວໂກກະຂີ່ນຳບ່າວຕູນເນາະ ຮອດບ້ານນ້ອງເດີມ ແຕ່ບາດນີ້ເຂົາເຈົ້າຍັງຢູ່ບ້ານນ້ອງເດີມຢູ່ ບໍ່ຮູ້ວ່າເຂົາເຈົ້າເຮັດຫຍັງ. ໂອ້ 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 ທາງໜ້ານີ້ຄືວ່າເຫັນຍົກຫຼອກຍົກລໍ້ຢູ່. ໂອ້ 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 ສົງໄສເມົາບໍ່ທາງໜ້ານີ້ ຄືວ່າເຫັນຍົກຫຼອກຍົກລໍ້ຢູ່. ໂອ້ຍ ເອົາດີເດ້ ມັນຄືຊົງຕາຢ້ານ. ອໍ ເພື່ອຊິຮອດບ້ານພີ່ນ້ອງເອີຍ ມາກະຄ່ຳ ໄປກະເຊົ້າ ມື້ອື່ນແຮ່ງເຊົ້າ ບອກແລ້ວວ່າມື້ອື່ນແຮ່ງເຊົ້າ. ແຕ່ວ່າມື້ອື່ນບ່າວໂກກະບໍ່ຮູ້ເດີພີ່ນ້ອງເດີ ວ່າຊິໄດ້ມາຍໍເຮືອນຊ່ອຍນ້ອງເດີມບໍ່ ເພາະວ່າບໍ່ໄດ້ກັບບ້ານເນາະ ມື້ຄືນນີ້ກໍບໍ່ໄດ້ກັບບ້ານ ຢ້ານພໍ່ແມ່ລາວທວງ ລາວໂທຫາ ເຊົ້າລາວກໍໂທຫາ ບອກວ່າມາງານເນາະ. ມື້ອື່ນບໍ່ຮູ້ວ່າຊິໄດ້ອອກມາທັນບໍ່ ເພາະວ່າບ້ານບ່າວໂກໄກແດ່ ປະມານ 10 ຫຼັກ ກະມາແຕ່ທ່າແຕງມາຫາບ້ານນ້ອງເດີມກະ 10 ຫຼັກ ແຕ່ທ່າແຕງໄປຫາບ້ານບ່າວໂກກະ 10 ຫຼັກ ບັດນີ້ລວມກັນເປັນ 20 ຫຼັກ. ດຽວບ່າວໂກຂັບລົດກ່ອນພີ່ນ້ອງເອີຍ ນ້ອງເອີຍ ຂັບລົດມາແຕ່ທ່າແຕງມາຫາບ້ານບ່າວໂກ ໂຄດໜາວເລີຍ ເຖິງໜາວເຖິງອຸກໃຈເນາະ. ອຸກໃຈຢ່າງດຽວ ເພາະວ່າແຕ່ທ່າແຕງພຸ້ນແຫຼະ ນ້ຳມັນຊິເບິດ ປ້ຳກໍປິດ ເງິນກໍບໍ່ມີຊິຊື້ ປ້ຳກໍປິດ ເງິນກໍບໍ່ມີ ເຫຼືອແຕ່ຂີດດຽວນີ້ພີ່ນ້ອງເອີຍ. ໂອ້ຍ ເປັນຫຍັງອີກ ລົດທາງໜ້າແລ້ວມາໄຕ່ຕາສູງແທ້. ບໍ່ມີແດ່ບໍ່ຕາຕ່ຳ? ໂອ້ຍ ຂີ່ແຕ່ທ່າແຕງມາ ນ້ຳມັນຍັງເຫຼືອແຕ່ຂີດດຽວ ອີກຢ່າງກໍເມືອຄ່ຳ ເງິນກໍບໍ່ມີ. ອຸ້ຍ ແມ່ນເນາະ ເຫຼືອແຕ່ຂີດດຽວກໍລໍຢູ່ ເຫຼືອແຕ່ຂີດດຽວນີ້ແຫຼະ ອຸກໃຈ ເກືອບບໍ່ຮອດບ້ານ. ໂອ້ຍເນາະ ເພາະວ່າເງິນກໍບໍ່ມີ ບໍ່ມີເງິນຊິຊື້ນ້ຳມັນ ຢ່າງແຮງໄກນີ້ ຂີ່ລົດມາແຕ່ທ່າແຕງ ຈາກບ້ານບ່າວໂກໄປຫາບ້ານນ້ອງສາລີ ຫຼືວ່ານ້ອງເດີມ 20 ກວ່າກິໂລ. ມື້ອື່ນບໍ່ຊົງໄດ້ໄປແລ້ວ ມື້ອື່ນນີ້ບໍ່ຊົງໄດ້ໄປເດີພີ່ນ້ອງເດີ. ທາງໜ້າກໍແມ່ນຮອດບ້ານແລ້ວພີ່ນ້ອງເອີຍ. ເລື່ອງອື່ນບໍ່ອຸກໃຈຫຍັງໃດ ອຸກໃຈກັບນ້ຳມັນນີ້ແຫຼະ ເກືອບນ້ຳມັນບໍ່ຮອດບ້ານ. ເຫຼືອແຕ່ຂີດດຽວຄໍລໍ. ແນ່ໆ ເຖິງບ້ານແລ້ວ. ຍັງມີຄົນຢູ່ເຮືອນຢູ່ຊານຢູ່ບໍ່? ໂອ້ຍ ເອົາ ບາດນີ້ ບໍ່ມີຮອດຄົນຢູ່ເຮືອນຢູ່ຊານ. ໂອ້ ຮອດແລ້ວພີ່ນ້ອງ. ໂອ້ໂຕ ບໍ່ມີຄົນຢູ່ເຮືອນຢູ່ຊານເລີຍ. ອຸກໃຈ ອຸກໃຈພີ້ ເຫັນບໍ່? ຂີດແຕັກໆ ເຫັນບໍ່? ໂອ້ ປາໂທ້ ພໍດີຮອດເຮືອນພີ່ນ້ອງເອີຍ ນ້ຳມັນນີ້ ປາໂທ້ ອຸກໃຈຢ່າງດຽວເລີຍ ອຸກໃຈເກືອບບໍ່ຮອດເຮືອນ. ພໍ່ແມ່ພີ່ນ້ອງ ຄລິບນີ້ກະບ່າວໂກຊິຈົບໄວ້ພຽງເທົ່ານີ້ເນາະ ພໍ່ແມ່ພີ່ນ້ອງເນາະ. ກໍຢ່າລືມຝາກກົດໄລກົດຕິດຕາມເດີພີ່ນ້ອງເດີ ເພື່ອເປັນກຳລັງໃຈໃຫ້ບ່າວໂກ. ມື້ອື່ນນີ້ ຍໍບ້ານ ຫຼືວ່າຍົກຍ້າຍບ້ານນ້ອງເດີມ ບ່າວໂກບໍ່ໄດ້ໄປເລີຍເດີພີ່ນ້ອງ. ບໍ່ມີນ້ຳມັນແລ້ວນີ້ ເຕັ້ນແດງໆ ແດງໆ ແລ້ວນີ້ ເຫັນບໍ່? ເຕັ້ນແລ້ວນີ້ ບໍ່ມີເງິນຊື້ນ້ຳມັນແລ້ວ ອີກຢ່າງມັນກໍໄກແດ່ເນາະ. ແລ້ວເຈີກັນ EP ໜ້າພີ່ນ້ອງ. ສຳລັບຄລິບນີ້ ບ່າວໂກຂໍໂຕລາໄປກ່ອນເດີພໍ່ແມ່ພີ່ນ້ອງ ແລ້ວເຈີກັນ EP ໜ້າເດີພໍ່ແມ່ພີ່ນ້ອງ. ບາຍບາຍ.